ສະບາຍດີພີ່ນ້ອງ ມາເບິ່ງແກງໜໍ່ໄມ້ເດີ ແກງໜໍ່ໄມ້ຄົນລາວອັນນີ້ນະ. ປົງຝາໝໍ້ຢູ່ໃສອັນນີ້ ດັງຊະ. ໂອເດ ແກງໜໍ່ໄມ້ຊາວຕະຂາມ ໃສ່ກະດູກໝູ ໃສ່ເຫັດຫອມ ໃສ່ອັນຊູກິນີ ຊູກິນີກະໝາກອຶນ້ອຍ ພຳເຄັນເຫຼືອງໆ ອັນນີ້ກະໄດ້ ພຳເຄັນນີ້ກະໝາກອຶ. ເບິ່ງໃນນ້ຳຢານາງນະ ຂຸ້ນຫົວຕົວ ອັນນີ້ຈັ່ງແມ່ນແກງໜໍ່ໄມ້ຂອງຄົນລາວ. ປາແດກນີ້ບໍ່ເວົ້າຖືກກິ່ນຫອມກຸ້ມກຸ້ມ. ເຫັດຫອມພຸ້ນໃສ່ ພຸ້ນນ້ຳຢານາງ. ເບິ່ງພີ່ນ້ອງ ເບິ່ງໂລດ ພວກກັນຄົນລາວແກງໜໍ່ໄມ້ນີ້ບໍ່ມີດະ. ນີ້ແຂວງສະຫວັນນະເຂດ ແກງໜໍ່ໄມ້ຕ້ອງບໍ່ໄດ້ໃສ່ເຂົ້າເບືອຫຼາຍເດີພີ່ນ້ອງເດີ. ນີ້ຄັນອ່ອມຫັ້ນຈັ່ງໃສ່ຫຼາຍ. ແກງເຂົາໄວ້ສົດນີ້ ອັນນີ້ລະແຂວງສະຫວັນນະເຂດລະນີ້. ນີ້ເຊໂນ ເມືອງອຸທຸມພອນຢູ່ນີ້. ແກງໜໍ່ໄມ້ນີ້ນັ້ນ ເຫັນມາແຕ່ມື້ເກີດເດີ ໃຫຍ່ຂຶ້ນມາກໍເຫັນແມ່ແກງໂລດ ໜໍ່ໄມ້ນີ້ ໃສ່ປາແດກ ຖ້ວນທ່ຽນ ຖ້ວນທ່ຽນໂລດ. ເບິ່ງ ຊິຊີມໃຫ້ເບິ່ງ. ໂອ້ ເຮົາກໍມາແຕ່ຕະຫຼາດເດ້ພີ່ນ້ອງ. ໂອ້ ພໍດີແຊບພີ່ນ້ອງເອີຍ ພໍຫອມປາກຫອມຄໍ ເປັນຕາແຊບຢູ່ບໍ່ພວກເຈົ້າ? ນີ້ລະແກງໜໍ່ໄມ້ນັ້ນ ຢູ່ຕ່າງປະເທດນີ້ ແກງໜໍ່ໄມ້ນີ້ ຍາກກະແທ້ເດ້ພີ່ນ້ອງເອີຍ ເລື່ອງແກງໜໍ່ໄມ້ ເພາະວ່າມັນແພງ. ຖ້າແພງກໍກິນ ບໍ່ສົນດອກຂ້ອຍນະ. ອັນນີ້ເຮົາມີຊື້ກິນ ລົງທ້ອງເຮົາແປວ່າຂອງເຮົາ. ນີ້ ເອົາ ບາຍບາຍ ຂອບມົກຂອບໃຈຜູ້ໃດມາຕິດຕາມເດີພີ່ນ້ອງ ແກງໜໍ່ໄມ້ລາວອັນນີ້ນັ້ນ.